ວັນທີ 23 ສິງຫາ 2017 ນີ້ ຢູ່ທີ່ໂຮງຮຽນທິດສະດີການເມືອງການປົກຄອງແຂວງຫຼວງນ້ຳທາ ຈັດພິທີປິດຊຸດຮຽນທິດສະດີການເມືອງການປົກຄອງ ໃຫ້ນັກສຶກສາລະບົບຊັ້ນຕົ້ນຮຸ່ນທີ 1 ໂດຍການເປັນປະທານຂອງທ່ານ ຍົງຄື ລີຄຳສຸກ ເຢຍເຊັງ ອຳນວຍການໂຮງຮຽນທິດສະດີການເມືອງການປົກຄອງແຂວງ, ເຂົ້າຮ່ວມຂອງທ່ານ ຄຳຟອງ ອິນມະນີ ກຳມະການປະຈຳພັກແຂວງ, ປະທານສານປະຊາຊົນແຂວງ, ມີບັນດາພາກສ່ວນທີ່ກ່ຽວຂ້ອງຂອງແຂວງ ຕະຫຼອດຮອດຄູອາຈານ ແລະ ນັກສຶກສາເຂົ້າຮ່ວມ. ການຈັດຕັ້ງປະຕິບັດການຮຽນການສອນທິດສະດີການເມືອງການປົກຄອງ ລະບົບຊັ້ນຕົ້ນຮຸ່ນທີ 1 ໃຫ້ພະນັກງານບັນດາພະແນກການ, ອົງການທຽບເທົ່າອ້ອມຂ້າງແຂວງ, ເມືອງຫຼວງນ້ຳທາ ແລະ ລັດວິສາຫະກິດພາຍໃນແຂວງ ປະຈຳປີ 2017 ອີງຕາມຂໍ້ຕົກລົງຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ເລກທີ 934/ສມປສ ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວດ້ານວິຊາການຂອງໂຮງຮຽນການເມືອງການປົກຄອງທ້ອງຖິ່ນ ດ້ວຍຫຼັກສູດລະບົບຊັ້ນຕົ້ນ ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດວາງອອກ, ຂໍ້ຕົກລົງຂອງທ່ານເຈົ້າແຂວງເລກທີ 378/ຈຂ ລົງວັນທີ 22 ມິຖຸນາ 2017 ວ່າດ້ວຍການອະນຸມັດໃຫ້ໂຮງຮຽນການເມືອງການປົກຄອງ ເປີດຮຽນທິດສະດີການເມືອງ. ມາຮອດມື້ນີ້ກໍໄດ້ສຳເລັດຕາມແຜນການ, ສະນັ້ນພວກເຮົາສາມາດສະຫຼຸບ ແລະ ຕີລາຄາສະພາບການຈັດຕັ້ງປະຕິບັດການຮຽນການສອນ ຕໍ່ກັບນັກສຶກສາຊັ້ນຕົ້ນຮຸ່ນທີ 1 ມີນັກສຶກສາທັງໝົດ 26 ສະຫາຍ, ຍິງ 7 ສະຫາຍ, ເຊິ່ງແມ່ນພະນັກງານນຳພາ, ພະນັກງານຄຸ້ມຄອງທີ່ເປັນຫຼັກແຫຼ່ງ, ພະນັກງານສືບທອດທີ່ມາຈາກພະແນກການອ້ອມຂ້າງແຂວງ. ວິຊາຮຽນປະກອບມີ ວິຊາເສດຖະສາດການເມືອງ, ວິຊາຄຸ້ມຄອງເສດຖະກິດ, ວິຊາລັດທິສັງຄົມນິຍົມວິທະຍາສາດ, ວິຊາການເມືອງວິທະຍາ, ວິຊາກໍ່ສ້າງພັກ, ວິຊາຂົນຂວາຍກໍ່ສ້າງຮາກຖານ. ໃນນີ້ອາຈານພາຍໃນຂຶ້ນຫ້ອງສິດສອນມີ 173 ຊົ່ວໂມງ ເທົ່າກັບ 100 ສ່ວນຮ້ອຍ. ນັກຮຽນຊຸດນີ້ມີຄວາມກະຕືລືລົ້ນ, ຕື່ນຕົວສະໝັກໃຈຕໍ່ການຮຽນ, ຍ້ອນການຊີ້ນຳຢ່າງໃກ້ຊິດທາງດ້ານການເມືອງແນວຄິດ ແລະ ການຊີ້ນຳດ້ານວິຊາການຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດຢ່າງເປັນປົກກະຕິ. ໃນພິທີຍັງໄດ້ມອບໃບປະກາສະນີຍະບັດໃຫ້ນັກສຶກສາລະບົບຊັ້ນຕົ້ນຮຸ່ນທີ 1 ໂດຍການໃຫ້ກຽດມອບຂອງທ່ານ ຄຳຟອງ ອິນມະນີ, ໂດຍຕາງໜ້ານັກສຶກສາຂຶ້ນຮັບ. ພ້ອມດຽວກັນນັ້ນ ຍັງໄດ້ມອບໃບຍ້ອງຍໍໃຫ້ນັກສຶກສາທີ່ມີຜົນງານດີເດັ່ນໃນໄລຍະຜ່ານມາຈຳນວນ 26 ທ່ານ, ໂດຍການມອບຂອງທ່ານ ຍົງຄື ລີຄຳສຸກ ເຢຍເຊັງ ອຳນວຍການໂຮງຮຽນການເມືອງການປົກຄອງແຂວງ. ຕອນທ້າຍພິທີດັ່ງກ່າວຍັງໄດ້ຮັບຟັງການໂອ້ລົມຂອງທ່ານ ຄຳຟອງ ອິນມະນີ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຄູອາຈານຕາງໜ້າສິດສອນ ແລະ ຜົນງານທີ່ນັກສຶກສາຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ແກ່ຄູອາຈານຈົ່ງເພີ່ມທະວີເປັນເຈົ້າການໃນການສິດສອນ ແລະ ເອົາໃຈໃສ່ໃນການແຕ່ງບົດສອນເພື່ອຂຶ້ນຫ້ອງສິດສອນໃຫ້ໄດ້ຕາມລະດັບຄາດໝາຍຂອງໂຮງຮຽນວາງອອກ.